ສະບາຍດີທຸກຄົນ, ມື້ນີ້ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍ, ຊິພາທຸກຄົນໄປເບິ່ງວິທີເຮັດລາບປາ ກ້ອຍປາເນາະ, ລາບແລ້ວເນາະພີ່ນ້ອງເນາະ, ກ້ອຍແລ້ວ ກ້ອຍແລ້ວ. ນີ້ຄືຂັ້ນຕອນເຮົາເນາະ, ເຮົາຕ້ອງເອົານ້ຳມາໃສ່ ແລ້ວກໍເອົາໝາກເຜັດ ເກືອ ແປ້ງນົວເນາະ ແລ້ວກະນ້ຳຜັກໃສ່. ເຮົາຄົນໃຫ້ເຂົ້າກັນເນາະ. ເບິ່ງເນາະ ຂັ້ນຕອນການເຮັດ. ຫົວຂີງນຳເນາະພີ່ນ້ອງເນາະ, ໃສ່ຫົວຂີງນຳ. ຫຼັງຈາກເຮົາກະກຽມນ້ຳເກືອແປ້ງນົວພໍດີແລ້ວ ກໍເຮົາເອົາປາລົງເນາະ, ເອົາຊີ້ນປາໂຕເຮົາຄັ້ນໄວ້ແລ້ວເນາະ ເອົາລົງເລີຍເນາະ. ເອົາລົງແລ້ວກໍຄົນ ຄົນໃຫ້ມັນເຂົ້າກັນ ຄົນໃຫ້ມັນເຂົ້າກັນຄັກແນ່ເນາະ. ແລ້ວກໍເຮົາເອົາຫອມຫຍັງລົງໄປເນາະ ແລ້ວກໍເປັນທີ່ເສັດຮຽບຮ້ອຍເນາະ. ກຳລັງເອົາຊີ້ນປາລົງກ່ອນເນາະ, ແຊ່ກ່ອນໜ້ອຍໜຶ່ງ ໃຫ້ມັນເກືອແປ້ງນົວເຂົ້າຊີ້ນປາ. ນີ້ຄືການກ້ອຍແລ້ວ ກ້ອຍແລ້ວປາ ສະບາຍໆ ງ່າຍໆເນາະ, ໃຜກໍສາມາດເຮັດກິນໄດ້ເອງເນາະ. ເອົາເຂົ້າຂົ້ວໃສ່ນຳເນາະ ເພື່ອໃຫ້ມີລົດຊາດຫອມ ກິ່ນຫອມເນາະ ແຊບເນາະ. ຖ້າລາບກ້ອຍຂາດເຂົ້າຂົ້ວຖືວ່າເບິດສະພາບແລ້ວເນາະພີ່ນ້ອງເນາະ. ຫຼັງຈາກເຮົາຄົນຮຽບຮ້ອຍແລ້ວເນາະ ເຮົາກໍໄດ້ຊອຍຜັກລົງໄປເນາະ ມີຫອມບົ່ວ ແລ້ວກໍຫອມແປລົງໃສ່ກັນເນາະ ຄົນໃຫ້ມັນລະອຽດເຂົ້າກັນ ແລ້ວກໍຖືວ່າເປັນທີ່ຮຽບຮ້ອຍເນາະ ການເຮັດກ້ອຍປາ ງ່າຍ ສະບາຍໆ ພີ່ນ້ອງ. ຮອດນີ້ກໍຄລິບກ້ອຍປາເຮົາກໍໄດ້ຈົບລົງເນາະ. ຂອບໃຈຫຼາຍທີ່ໃຫ້ການຕິດຕາມ ແລ້ວກໍຮັບຊົມຕັ້ງແຕ່ຕົ້ນຈົນຈົບ. ຝາກກົດໄລ ກົດແຊ ກົດຕິດຕາມໃຫ້ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປເນາະ. ບາຍບາຍ.